ກາບສະບາຍດີເດີພີ່ນ້ອງເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນເນາະ. ໂອ້ຍ ອີຫຍັງໄດ້ຕິດໜ້ານີ້ ໜ້າເປັນເກັດເນາະ. ສະບາຍດີເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນເນາະ ບໍ່ວ່າຈະຢູ່ທາງພາຍໃນ ແລະກະຕ່າງປະເທດພີ່ນ້ອງ. ມື້ນີ້ກະພົບພໍ້ກັບຊ່ອງຄອມມີລູກຊາວນາຄືເກົ່າພີ່ນ້ອງເອີຍ. ມື້ນີ້ກະພາພີ່ນ້ອງມາເອົາບຸນນຳກັນເນາະ ຢູ່ທີ່ບ້ານຫ້ວຍມ່ວງພີ່ນ້ອງ ເມືອງໄຊພູທອງ ແຂວງສະຫວັນນະເຂດ. ມື້ນີ້ຫຼານສາວພີ່ນ້ອງທາງຫຼັງນະ ມື້ນີ້ທາງຄອບຄົວເອື້ອຍໄພ້ເນາະ ພີ່ນາງເຮົານີ້ແຫຼະ ເພິ່ນໄດ້ຈັດງານບຸນສັງຄະທານພີ່ນ້ອງ ຖືວ່າເປັນງານບຸນອັນຍິ່ງໃຫຍ່ສົມຄວນພີ່ນ້ອງເອີຍ. ໃນລະແວກນີ້ບໍ່ມີໃຜທໍ່ເນາະ ເພິ່ນກະໄດ້ນິມົນພະ ທັງພະ ທັງແມ່ຂາວ ຫຼືວ່າແມ່ຊີ ມາເປັນຈຳນວນຫຼາຍໆອົງພີ່ນ້ອງເອີຍ. ກະມາເບິ່ງມາຊົມບັນຍາກາດໃນການກະກຽມກ່ອນຊິຮອດພິທີສັງຄະທານເນາະພີ່ນ້ອງເນາະ ວ່າມີອີຫຍັງແດ່ ອີຫຍັງແດ່ພີ່ນ້ອງ ໄປຮັບຊົມນຳກັນເລີຍ. ຂໍອະນຸໂມທະນາສາທຸບຸນນຳຄອບຄົວອ້າຍ ແລະກະພີ່ນາງເດີເນາະ. ສ້າງບຸນສ້າງກຸສົນໃນຄັ້ງນີ້ ກະຂໍໃຫ້ໄດ້ຮັບອານິສົງກຸສົນຜົນບຸນອັນຍິ່ງໃຫຍ່ເນາະ. ຕອນນີ້ກະກຳລັງລໍຖ້າທາງພະອາຈານເພິ່ນເດີນພະທຸດົງມາເນາະ. ໄປນະແມ່ ຫາມໄປຢູ່ນຳອາເຕ້ໄປລູກໄປ ໄປຢູ່ນຳອາເຕ້ໄປ. ສະບາຍດີເຈົ້າພາບ ຫຼານສາວ. ອັນນີ້ກຳລັງກະກຽມລໍຖ້າພະອາຈານເພິ່ນມາເນາະພີ່ນ້ອງ. ອັນນີ້ເອື້ອຍໄພ້ ອີກເອື້ອຍໄພ້ຄົນງາມ. ທາງນີ້ກະຊິເປັນບ່ອນເພິ່ນກະກຽມອາຫານເນາະພີ່ນ້ອງ. ບ່ອນທີ່ເພິ່ນຈັດພິທີສັງຄະທານພີ່ນ້ອງເອີຍ. ສະຖານທີ່ກວ້າງຂວາງ ມີອາຫານການກິນພີ່ນ້ອງເອີຍ ຫຼາກຫຼາຍ ຫຼາຍຫຼາກມາກແນວ. ເຮັດແບບອີ່ມອົກອີ່ມໃຈໄປເລີຍພີ່ນ້ອງມື້ນີ້ ອີ່ມບຸນອີ່ມອົກອີ່ມໃຈ ໄດ້ບຸນກຸສົນອັນຍິ່ງໃຫຍ່ເລີຍມື້ນີ້. ເມນູອາຫານກໍຊິມີຫຼາກຫຼາຍແນວພີ່ນ້ອງ ແຕ່ບໍ່ຮູ້ວ່າມີຫຍັງແດ່ເນາະ ເບິ່ງຕາມພາບນີ້ແຫຼະ. ສ່ວນຫຼາຍກໍຊິເປັນອາຫານແບບລັກສະນະອອກເຈເຈນະພີ່ນ້ອງ. ໂອ້ ສຸດຍາວຢຽດເລີຍ ຂະໜົມນົມເນີຍ ອາຫານຫວານຄາວເນາະ. ສະຖານທີ່ຮອງຮັບກວ້າງຂວາງ. ທາງນັ້ນກະທາງເຈົ້າພາບເພິ່ນເຄນພັດຕາຫານໃຫ້ແກ່ພະເນາະພີ່ນ້ອງ. ລວມທັງພະອາຈານ ທັງອັນແມ່ຊີ ຫຼືວ່າແມ່ຂາວນີ້ ກໍຊິປະມານ 200 ກວ່າອົງພີ່ນ້ອງ. ໂອ້ ຍາວຢຽດສຸດສາຍຕາເລີຍພີ່ນ້ອງ. ບໍ່ເຄີຍເຫັນອັນນ່າ ມະຫາບຸນຍິ່ງໃຫຍ່ປານນີ້ຈັກເທື່ອພີ່ນ້ອງເອີຍ. ມາອາຈານບໍ່ລະ? ຫຼັງຈາກທີ່ວ່າທາງອັນນ່າ ເຈົ້າພາບເພິ່ນຖວາຍພັດຕາຫານແລ້ວເນາະພີ່ນ້ອງ ອັນນ່າ ທາງພະອາຈານເພິ່ນກະຊິແບບວ່າລັກສະນະບິນບາດເອົາແຕ່ພໍສັນເພິ່ນເນາະ. ທາງແມ່ອອກຜູ້ຂ້ານີ້ກໍບໍ່ຈັກຢາກລຸກ ຈັກຢາກນັ່ງພີ່ນ້ອງເອີຍ ວາງໂຕບໍ່ຖືກ. ແຕ່ 9 ໂມງ 45 10 ໂມງນີ້ແຫຼະ ນີ້ກໍຊິປະມານ 19 ໂມງ ບໍ່ສວຍປານໃດ. ບາງທີກໍບາງຮູບບາງອົງກໍອາດຊິຍ່າງຫົວເດ້. ໄປທາງນັ້ນເຈົ້າບໍ່ໄດ້ໄປບໍ່? ພໍ່ຈະໄປໃສເລີຍ? ຍິງຕາຍ ຕາຍ. ມັນເປີດແລ້ວຂີ້ດິນເອົາອອກອີກແລ້ວນະ ຈັບອອກອີກແລ້ວນະ. ທາງພະອາຈານເພິ່ນກະເດີນທຸດົງມາຈາກທາງວັດປ່າພຸ້ນພີ່ນ້ອງ ເດີນເທົ້າເປົ່າ ຫຼືວ່າຕີນເປົ່າມາເລີຍເນາະ ເປັນແຖວມາພີ່ນ້ອງເອີຍ ເປັນບຸນເປັນກຸສົນພີ່ນ້ອງທີ່ໄດ້ພົບເຫັນແບບນີ້ເນາະ. ຜ່ານມາເຮົາເອງກໍບໍ່ເຄີຍເຫັນຈັກເທື່ອພີ່ນ້ອງ. ທາງນີ້ຢາກມືດແດ່ເດີ ຕອບແສງຕາເວັນ. ສະບາຍດີ. ໄອ້ຄອມເພິ່ນອັນນັ່ງນົບເນາະພີ່ນ້ອງ ອັນນັ້ນ ພະອາຈານເພິ່ນກາຍມາທາງໜ້າເນາະ. ນົບງາມໆ ລູກຫຼານ. ໂອ້ ພະອາຈານຫຼາຍອົງຂະໜາດເລີຍບັດນີ້. ຫຼັງຈາກຂະບວນທາງພະອາຈານເພິ່ນເບິດໄປເນາະ ກະເປັນຂະບວນທາງອັນນ່າ ຊີພີ່ນ້ອງ ຂະບວນທາງຊີ ຫຼາຍອົງສົມຄວນພີ່ນ້ອງ. ງານນີ້ທ້າວໝູເຕະກໍມາພີ່ນ້ອງ ອາເຕະກໍມາເນາະ. ຊີນ້ອຍເນາະພີ່ນ້ອງ ເພິ່ນກໍມາປະຕິບັດທຳ ຈະເລີນໃນສິນໃນທຳຕັ້ງແຕ່ນ້ອຍແທ້ເນາະ. 200 ກວ່າອົງພີ່ນ້ອງ. ເປັນບຸນຕາທີ່ໄດ້ເຫັນເນາະ ຈະເລີນສາທຸເດີ ຫຼາຍໆ. ທາງນີ້ກໍກຳລັງຕຳພີ່ນ້ອງເອີຍ ໝາກຫຸ່ງ ໂອ້ຍ ຫອມອົບອວນ ເຫັນແລ້ວນ້ຳລາຍສໍເລີຍພີ່ນ້ອງເອີຍ ຂໍອະນຸຍາດນຳເນາະ. ແຊບ ອັນນີ້ຜັດເຂົ້າໃສ່ເຂົ້າ. ໄປແດ່ ໄປແດ່ ໄປແດ່. ສົມຜັກມາເດີ ສົມຜັກມາ ຂ້ອຍຊິເອົານີ້. ເງິນພະ ໂອ້ຍ ໂທລະສັບຜູ້ໃດເພິ່ນມາເອົາໝໍ້ຢຽບຊະເດີ. ໂທລະສັບ. ອັນນີ້ທາງເບື້ອງຫຼັງພີ່ນ້ອງ. ສວນ ສວນພໍ່ໂອ້ ໂຕນັ້ນຄັກ ເບິ່ງບັນຍາກາດ ມາຍາມໝາກມ່ວງເປັນໄຄຢູ່ເນາະ ມັນຈະເປັນຈຸດເປັນຈຸດ ອາກາດມັນເຢັນ ລົມພັດ ຈົນເວລາເຂົາໄປເບິ່ງນີ້ບາດ. ໃກ້ຊິແລ້ວ. ມັນເປັນກະຄັກໂລດແມ່ໃຫຍ່ ດຽດມັນຫາຍເນາະ ມັນເຄີຍສັນເຂົ້າຕົ້ມ ມັນບໍ່ໄດ້ສັນເລີຍ ພາມາທໍລະມານອີກບັດຢ່າງ. ທີ່ມັນໄປກະເບິດກັນເດເນາະ ມັນຊິ. ຫຼັງຈາກທີ່ແລ້ວພິທີເນາະ ພະອາຈານເພິ່ນເທດສະໜາແລ້ວ ສັນຈັງຫັນແລ້ວເນາະ ທາງອອກຕົນຍາດໂຍມເຮົາກະມາບິນບາດເດ້ພີ່ນ້ອງເອີຍ. ຂົ້າປາອາຫານຫຼາກຫຼາຍແນວ. ແມ່ຄອມກໍໄດ້ຄືກັນ. ສະບາຍດີເດີພີ່ນ້ອງ. ໂດຍ. ເຄີຍເຫັນຢູ່ບໍ່ແນວນີ້ນະ? ເຮົາບໍ່ເຄີຍເຫັນຈັກເທື່ອເນາະ. ໂອ້ຍ ເປັນບຸນເນາະ. ແມ່ຊື່ນເຫັນຢູ່ເລີຍໆ. ບໍ່ ເຮົານະມັນບໍ່ໄດ້ຄ່ອຍໄປທາງໃດ. ໂອ້ ແນວນີ້ແຫຼະບຸນ ບຸນກຸສົນອັນຍິ່ງໃຫຍ່. ແມ່ໃຫຍ່ຈືດເພິ່ນປະຈຳແລ້ວເພິ່ນ. ສະບາຍດີ. ເອີຍ ກັນເດີພີ່ນ້ອງເອີຍ.